ໜຶ່ງ ສອງ ສາມ. ຄ່ອຍໆ ໂອ້ຍ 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 ໂອ້ຍ. ເຫຼືອງງາມອີ່ຫຼີ. ເອົາ ຂີ້ດິນກູ. ກ່ອນເບິ່ງຄລິບນີ້ ຂໍຄົນລະໜຶ່ງໄລ້ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ສ້າງຄລິບຕໍ່ໄປນຳແດ່ເນາະ. ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ກໍຈະມາເຮັດໄກ່ອົບເຟືອງເນາະ. ໄຂ່ຫາແດກຕົວໃຫຍ່ ລູກຕົວດຽວ ລູກ 10 ໂຕ. ດຽວຈ້ຳ ດຽວແຈ່ວເຫັນແລ້ວແຫຼະ ຄືບໍ່ຖືກໄປນະ. ມີຜັກບົວ. ອ້າວ ປຸງແລ້ວ. ວ້າວ. ໂອ້ ມັນເຫັນມັນບໍ່ສຸກສ່ຽວ ຫົວມັນນັ້ນ. ອ້າວ ໂຕບາງກີ້ນີ້ມັນຄືສຸກ. ບໍ່ໄດ້ສຸກ ເອົາມືສັ່ນໂລດ. ໂລດນະ. ເຊຟ ງານນີ້ມີເຊຟສອງຄົນນະ. ຖຽງກັນແລ້ວ. ຖຽງກັນຢູ່. ມັນບໍ່ເຂົ້າກັນແລ້ວ. ຫຼັກສູດມັນຄົນລະຫຼັກສູດ. ງານນີ້ມີເຊຟສອງຄົນຖຽງກັນແລ້ວ. ໝໍໜຶ່ງເປັນທິດສະດີ ໝໍໜຶ່ງເປັນຕົວຈິງ. ເຊຟສອງຄົນ. ມັນແຈບ. ເອົ້າ ມັນໃສ່ນ້ຳຕານບໍ່ໄປຫຼາຍ. ແມ່ນ ອັນນີ້ຫາມັນລົດຊາດມັນຈັດ ເພາະນ້ຳມັນຊິຍ້ອຍລົງມາໃສ່ນີ້ອີກເດ້. ບໍ່ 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 ກິນກ່ອນໂລດ ກິນກ່ອນໂລດ. ປ່ຽນຫາທິດທາງ ຫວາດລົງໄປອີກ. ເຊຟລະດັບຫ້າດາວ ເອີຍ ບໍ່ແມ່ນ ແປດດາວ. ໃສ່ເດີ ໃສ່ເດີ ເລີຍ. ເຟືອງໃສ່ເລີຍ. ໃສ່ເຟືອງໃສ່. ນີ້ ເປັນຕັງຖ່າຍແລ້ວເວີຍ ສຸດທ້າຍແລ້ວບໍ່ໄດ້ກິນໃນໂຕນະ. ປີນ ຕັງຄວາມ. ແຫ້ງກິນໄດ້ຢູ່. ອອກ ພວກບໍ່ໄດ້ຕູນ ຈັບກັບໄຟຄືກະຖ່າຍຮູບ. ທຸກຂັ້ນຕອນນະ. ໄດ້ແລ້ວບາດນີ້. ຕອນນີ້ອຸນຫະພູມຮ້ອນຫຼາຍ. ແລ້ວແລ້ວ. ອັນນີ້ຮ້ອນມາເລີຍ ຊິຫຼຸດມືມຶງຫະ. ຮ້ອນ ຮ້ອນ ຮ້ອນ. ຈັບເລີຍ ເອົາ ໂຊເບິ່ງດູ. ໂອ້ຍ ຢ່າໄປເຫັນ ຈັກໜ່ອຍໄກ່ຂວາມເມຍກູ. ເອົາ ເອົາ. ຍົກຂຶ້ນຊື່ໆເດີ. ໜຶ່ງ ສອງ ສາມ. ຄ່ອຍໆ ໂອ້ຍ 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 ໂອ້ຍ. ອໍ ເຫຼືອງງາມອີ່ຫຼີ. ເອົ້າ ຂີ້ດິນກູ. ໄດ້ເລື່ອງຢູ່. ໂອ້ ໄດ້ເລື່ອງແລ້ວ ສ່ຳນີ້ ຄັນເຮົາກຸ້ມອີກພຸ້ນ ເອີຍ ໂອ້ຍ ໄດ້ແລ້ວສ່ຳນີ້. ຄັກອີ່ຫຼີ. ຕາກເຄື່ອງໄທແລ້ວໄປ. ຄັກແລ້ວເດ້ ເອົາລົງນະ. ໂອ້ ງາມ ສວຍງາມມາກ. ຈົນບີອອກ ມັນກໍຊິບໍ່ສຸກຢູ່. ໄກ່ເພິ່ນເນຍ ເມຍຢາກ ຈັບຂາຍໃຫ້ເລີຍ. ໂອ້ຍ. ບໍ່ເຄີຍ. ເນື້ອເນັ້ນໆ ຫອມເຕະດັງຕຶມໆ. ຄືແທ້ວ່າແນວ ເຮົາກະຈົ່ງໄວ້ໃຫ້ເຄິ່ງໜຶ່ງ ຈະເປັນຈັ່ງໃດລົດຊາດ ຈະເຄັມຈະຈາງ. ກິນເຕະດັງຫ່ອຍ ໆ. ພີ້ເດີ ຊ່າງຢູ່ພີ້ເດີ. ເຊບ ເຊບ ຄົນນ້ອຍ ລົງມາກິນນຳກັນເດີ. ສີສັນໜ້າຕາໄດ້ ລົດຊາດ ສຸດຍອດເນາະ ສຸດຍອດ. ເອົາ ສີສັນ ໂອ້ຍ ປານປີ້ງໄກ່ເຊໂນ ສຸດຍອດ. ໂຄດໂພດຕິນີ້. ຄືບໍ່ ສຸດຍອດ ສີສັນສຸດຍອດເລີຍ. ໄກ່ອ່ອນພໍດີແລ້ວຊ່ຳນີ້. ເດ້ ໃຫຍ່ແຫຼະ ຊ່ຳນີ້ໝູມັນແຮງຈົນສີ່ໂຕ. ຈັດວ່າມັນນ້ຳມັນຈະໄດ້ຍ່ອຍລົງມາລຸ່ມຄືເກົ່າເລີຍ. ຝາຍເມກ ໃສ່ຂີງ ໃສ່ກະຫຼີນຳນະ. ກະຫຼີເປັນໂຕຮະ. ແກະ ເປັດເລ່ໃຫ້ອີກ. ເບິ່ງຈົບແລ້ວກໍຝາກກົດ Subscribe ກົດກະດິ່ງແຈ້ງເຕືອນໄວ້ ເພື່ອບໍ່ພາດຊົມຄລິບຕໍ່ໄປເນາະ.